ທ່ານ ທູນ ຈັນທະລັງສີ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງຊົນນະບູລີ ນຳພາລົງຕິດຕາມການສ້າງຝາຍທົດ ຫຼື ພັກນ້ຳຊົ່ວຄາວຂອງປະຊາຊົນບ້ານທ່າຄຳເຫຼື້ອມ ໃນສາຍນ້ຳເຊຊັງຊອຍ, ໂດຍທ່ານໃຫ້ຮູ້ວ່າ ການສ້າງຝາຍທົດນ້ຳ ຫຼື ພັກນ້ຳຊົ່ວຄາວນີ້ ເປັນການສ້າງຂະບວນການໃນການກັກເກັບນ້ຳ ເພື່ອການຜະລິດລະດູນາແຊງຂອງປະຊາຊົນບ້ານທ່າຄຳເຫຼື້ອມ, ເປັນການສ້າງເງື່ອນໄຂ ແລະ ອຳນວຍຄວາມສະດວກໃນການຜະລິດ ໂດຍເຮັດທຸກປີ. ໃນນີ້ທາງເມືອງໄດ້ນຳສະເໜີຂໍກະສອບນຳພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໂດຍໄດ້ມາເບື້ອງຕົ້ນ 5,000 ຖົງ ແລະ ໄດ້ແບ່ງໃຫ້ບ້ານທ່າຄຳເຫຼື້ອມກ່ອນໝູ່ຈຳນວນ 2,000 ຖົງ, ປະຊາຊົນຮ່າຍດິນຊາຍໃສ່ກະສອບແລ້ວ 1,000 ຖົງ, ເຊິ່ງຝາຍດັ່ງກ່າວນີ້ຕ້ອງໃຊ້ຢູ່ 3,500 ຖົງ. ຫຼັງຈາກຈັດລຽງເປັນທີ່ຮຽບຮ້ອຍແລ້ວ, ຈະຕ້ອງໄດ້ຈ້າງລົດແມັກໂຄມາຈົກດິນໃສ່ທາງກາງ, ເຊິ່ງຝາຍມີຄວາມຍາວ 110 ແມັດ, ສູງໃຫ້ຢູ່ລະດັບສະເລ່ຍ 1 ແມັດເຖິງ 1 ແມັດ 20 ຊັງຕີ, ລວມມູນຄ່າຕ້ອງຈ່າຍແມ່ນ 10 ລ້ານກີບ, ໂດຍກຸ່ມການຜະລິດເປັນຜູ້ຮັບຜິດຊອບ. ໃນການສ້າງຝາຍທົດ ຫຼື ພັກນ້ຳຊົ່ວຄາວນີ້ ບໍ່ສະເພາະແຕ່ບ້ານທ່າຄຳເຫຼື້ອມແຕ່ບ້ານດຽວ, ຍັງມີຫຼາຍບ້ານສ້າງເຊັ່ນດຽວກັນ, ເຊິ່ງມັນເປັນທາງເລືອກດຽວໃນການກັກເກັບນ້ຳໃຫ້ພຽງພໍຕໍ່ຄວາມຕ້ອງການຊົມໃຊ້ເຂົ້າໃນການຜະລິດລະດູແລ້ງຂອງທຸກໆປີ, ໂດຍກວມເອົາ 66 ຄອບຄົວທີ່ໄດ້ຮັບຜົນປະໂຫຍດຈາກຝາຍຊົ່ວຄາວນີ້. ອັນນີ້ເປັນການສ້າງຂະບວນການໃນການກັກເກັບນ້ຳເພື່ອການຜະລິດລະດູນາແຊງນີ້ເນາະ. ອັນນີ້ເປັນບ້ານທ່າຄຳເຫຼື້ອມທີ່ເພິ່ນລິເລີ່ມໃນການສ້າງຂະບວນການເຮັດຝາຍທົດນ້ຳຊົ່ວຄາວ ແລະ ໃນນີ້ມັນເປັນເງື່ອນໄຂໃນດ້ານການຜະລິດ, ອຳນວຍຄວາມສະດວກໃນການຜະລິດ. ທຸກປີພວກເຮົາຕ້ອງໄດ້ເຮັດທຸກປີ ແລະ ໃນນີ້ໃນການອັນປະກອບສ່ວນໃນດ້ານການກໍ່ສ້າງຝາຍທົດນ້ຳຊົ່ວຄາວນີ້ ມັນມີລັດ ພວກເຮົາກໍໄດ້ທຶນ ໄດ້ຮັບການນຳສະເໜີຂໍກະສອບນຳພະແນກແຮງງານສະຫວັດດີການສັງຄົມແຂວງ, ເພິ່ນກໍໃຫ້ມາເບື້ອງຕົ້ນນີ້ 5,000 ໜ່ວຍເນາະ. ໃນ 5,000 ໜ່ວຍ ເຮົາກໍມາແບ່ງໃຫ້ບ້ານທ່າຄຳເຫຼື້ອມນີ້ກ່ອນໝູ່ ເພາະວ່າເພິ່ນເປັນຢູ່ສຸດທ້າຍຂອງໂຄງການໃນການກັກເກັບນ້ຳຂອງເມືອງຊົນບູລີນີ້ເນາະ. ສະນັ້ນແລ້ວ ຢູ່ໃນນີ້ມັນຕ້ອງໃຊ້ກະສອບປະມານ 3,500 ໜ່ວຍ, ແຕ່ວ່າໃນນີ້ແຫຼະ ພວກເຮົາມີແລ້ວ ໄດ້ສະໜອງໃຫ້ແລ້ວ 2,000 ເນາະ, ແຕ່ຕົວຮ່າຍແລ້ວນີ້ 1,000 ນີ້. ຫຼັງຈາກເຂົາເຈົ້າລຽງເປັນຂອບນີ້ແລ້ວແລ້ວເນາະ, ເຂົາເຈົ້າຈັ່ງໄດ້ຈ້າງລົດແມັກໂຄນຳມາຈົກດິນໃສ່ທາງກາງເນາະ. ເພາະສະນັ້ນແຫຼະ ຄັນຖ້າບໍ່ໄດ້ເຮັດຕົວນີ້ນີ້ ມັນຈະບໍ່ໄປຕອບໂຈດໃນດ້ານເນື້ອທີ່ການຜະລິດ. ແລະ ຖ້າວ່າໄດ້ຕົວນີ້ແລ້ວປຶບເນາະ, ດຽວນີ້ເງື່ອນໄຂໃນດ້ານການຜະລິດຂອງພວກເຮົາ ບ້ານທ່າຄຳເຫຼື້ອມນີ້ ເຂົາເຈົ້າມີພື້ນທີ່ປະມານ 376 ເຮັກຕາ ແລະ ຈະຕ້ອງໄດ້ຜະລິດເອົານ້ຳຕົວນີ້ໄປໃຊ້ເນາະ. ເພາະສະນັ້ນຈຶ່ງວ່າຕ້ອງໄດ້ຂຸ້ນຂ້ຽວເຮັດໃຫ້ມັນແລ້ວກ່ອນການຜະລິດ ກ່ອນນ້ຳຊິມາ ບໍ່ມາອີກ. ເພາະວ່ານ້ຳນີ້ ເຮົາຊິມີຖ້າຝາຍທົດນ້ຳຈຸດທີໜຶ່ງ ແລະ ມີຝາຍນ້ຳລົ້ນແກ້ງກ້ວຍ, ອັນສອງມາແລ້ວແມ່ນຝາຍລົ້ນແກ້ງປາເນົາ. ແຕ່ຝາຍດັ່ງກ່າວນັ້ນເປັນການຊະລໍນ້ຳໄວ້ເພື່ອການຜະລິດເຂື່ອນ, ແຕ່ວ່າການກັກເກັບຂອງມັນກໍຊິບໍ່ຫຼວງຫຼາຍ. ສະນັ້ນແຫຼະ ແຕ່ລະບ້ານຕ້ອງໄດ້ເຮັດອັນນີ້, ຕ້ອງໄດ້ເຮັດຝາຍຂອງໃຜຂອງລາວເນາະ. ຝາຍນີ້ມີຄວາມຍາວຈັກແມັດ? ອັນນີ້ລວງຍາວຂອງອັນນີ້ກໍປະມານ 110 ແມັດນີ້ແຫຼະ. ຄວາມສູງເດ? ສູງນີ້ເຮົາສະເລ່ຍໄວ້ໃຫ້ມັນໄດ້ຢູ່ໃນລະດັບແມັດໜຶ່ງ ແມັດ 20. ສຳລັບມູນຄ່າໃນການທີ່ຈະເຮັດຝາຍ ມູນຄ່າໃນການເຮັດກໍ່ສ້າງຝາຍນີ້ ອັນທີໜຶ່ງຕົ້ນໆ ແລ້ວແມ່ນຄ່າຈ້າງລົດກົດ ຈ້າງກົດຈັກລົດແມັກໂຄເນາະ. ອັນນີ້ປີໜຶ່ງກະ ປີນີ້ເພິ່ນເວົ້າວ່າປະມານ 8 ລ້ານ 9 ລ້ານເນາະ. ທີ່ຈິງແລ້ວລວມທັງອື່ນໆ ກະຊິປະມານ 10 ລ້ານນີ້ແຫຼະ ກຸ່ມຕ້ອງຮັບຜິດຊອບ. ອັນທີສອງ ກຸ່ມຕ້ອງຮັບຜິດຊອບກະສອບທີ່ເຫຼືອ ອັນທີ່ບໍ່ພໍ ອັນທີ່ລັດຊ່ວຍໃຫ້ເນາະ ນະ ເປັນລາຍລະອຽດອື່ນໆນະ. ສ່ວນໄມ້ຕອກຂອງນານີ້ແລ້ວແຕ່ ລ້ວນແລ້ວແຕ່ເປັນຂອງຊາວນາທັງໝົດ. ແຮງງານນີ້ແມ່ນຂອງ ແຮງງານປະຊາຊົນເບິດ. ບົນພື້ນຖານກະເລື່ອງການຄຸ້ມຄອງຂອງກຸ່ມ ເຂົາເຈົ້າຊິມີຄວາມເອກະພາບກັນແລ້ວນະ ເຂົາເຈົ້າກະພ້ອມກັນມາເຮັດ. ມັນ ນເປັນທາງເລືອກດຽວເດ້ ນອກຈາກການຜະລິດເຂົ້ານາປີ ເຂົາເຈົ້າບໍ່ໄດ້ເຂົ້າຈັກກິໂລແລ້ວລະ. ຄັນບໍ່ມີໂຕນີ້ນີ້ ແກ້ບໍ່ໄດ້ເນາະ. ແຕ່ລະປີຕ້ອງເຮັດຈັ່ງຊີ້ແຫຼະ ແຕ່ວ່າຈັ່ງໃດ ຈັ່ງໃດພໍ. ຄັນບໍ່ມີໂຕນີ້ລະບໍ່ພໍແລ້ວເດ້. ເພາະວ່າມັນຍ້ອນການປ່ຽນແປງຂອງສະພາບອັນສິ່ງແວດລ້ອມ ມັນວັງນ້ຳຕື້ນເຂີນ ຫຼືມັນຍ້າຍໄປຊີ້ນະ ແລະມັນຕື້ນຂຶ້ນ ແລ້ວກະມັນກັກເກັບນ້ຳບໍ່ໄດ້ຫຼາຍ. ເພາະສະນັ້ນມີແຕ່ເຮົາຈະຕ້ອງໄດ້ແກ້ບັນຫາໂຕນີ້. ຄັນແກ້ບັນຫາຊ້າກໍບໍ່ໄດ້ເດ້ນີ້. ຄັນແກ້ລ່າຊ້າໄປອີກອາທິດໜຶ່ງສອງອາທິດນີ້ ເປັນເລື່ອງໃໝ່ແລ້ວເດ້ບັດນີ້. ນ້ຳບໍ່ພໍເນາະ ນ້ຳບໍ່ມາແລ້ວເດ້ບັດນີ້. ເງິນນີ້ຈົກມາໂລດ. ນີ້ແຫຼະ ຊຸມເຈົ້າເຫັນນີ້ແຫຼະ. ບໍ່ມີວ່າຮູບເພິ່ນ ຕາມເພິ່ນເຮັດຢູ່ເນາະ. ນີ້ນຳຂ້ອຍມີ. ມີ.